ສະບາຍດີ ຂ້າພະເຈົ້າຊື່ ສາຍສະໝອນ ເງົາສີວັດ. ມື້ນີ້ຈະມານຳພາທ່ານ ບັນດາທ່ານເຂົ້າໄປຮູ້ຈັກກ່ຽວກັບໂປຣແກຣມອອກແບບອັນໜຶ່ງ ກໍຄືວ່າໂປຣແກຣມ CorelDRAW ເຊິ່ງວ່າມັນຈະມີໜ້າຕາເປັນແນວໃດນັ້ນ ເຮົາໄປເບິ່ງນຳກັນເຈົ້າ. ໄອຄອນຂອງມັນຈະແມ່ນເປັນລັກສະນະນີ້. ກໍດັບເບິນຄລິກຂຶ້ນມາເລີຍເນາະ. ເມື່ອເຮົາຕິດຕັ້ງແລ້ວ ຈະເປັນໄອຄອນເປັນລັກສະນະນີ້. ຖ້າບາດໜຶ່ງຈະມີປະມວນຜົນຂຶ້ນມາເນາະ. ເວລາມັນຂຶ້ນມາທຳອິດ ມັນຈະມີໜ້າຕ່າງໂຊຂຶ້ນມາເປັນ Welcome Screen ເນາະ. ນີ້ຈະເປັນໜ້າຕ່າງໃນເບື້ອງຕົ້ນທີ່ວ່າມັນບໍ່ທັນມີຫຍັງທີ່ວ່າຂຶ້ນມາເນາະ. ທຸກໆເທື່ອເວລາເຮົາເປີດຂຶ້ນມາທຳອິດ ມັນຈະມີໜ້າຕ່າງ Welcome Screen ຂຶ້ນມາ. ມັນຈະມີ Get Start ກໍຄືວ່າ ອັນນີ້ມັນຈະເປັນການສ້າງອັນນ່າ ໜ້າເຈ້ຍໃໝ່ ເປັນການສ້າງໜ້າເຈ້ຍໃໝ່ທີ່ວ່າຈະສ້າງມັນຢູ່ນີ້ເນາະ ຫຼືວ່າໄປທີ່ File ໄປ New ກໍໄດ້ ຫຼືວ່າໄປ New ຢູ່ນີ້ກໍໄດ້ຄືກັນເນາະ. ຕົວນີ້ຈະເປັນເທມທີ່ມາກັບອັນນ່າ ໂປຣແກຣມມັນຫັ້ນນະ. ຕົວນີ້ເປັນ Open License ກໍຄືວ່າເປັນອັນນ່າ ໄຟລ໌ຕ່າງໆ ທີ່ເຮົາເຄີຍໄດ້ເຮັດແລ້ວ ມັນຈະມາເກັບຢູ່ທາງລຸ່ມນີ້ເນາະ. ແຕ່ວ່າເຮົາເຄີຍເຮັດວຽກຜ່ານມາ ມັນຈະເກັບຢູ່ດ້ານລຸ່ມນີ້. ເຂົ້າໄປເບິ່ງທີ່ໃນໂປຣແກຣມມັນເລີຍວ່າມັນເປັນລັກສະນະໃດ. ຄືວ່າເຮົາມາສ້າງອັນນ່າ ໜ້າເຈ້ຍໃໝ່ເລີຍເນາະ ຄື New Document. ເຮົາສ້າງໜ້າເຈ້ຍໃໝ່ ເວລາເຮົາຄລິກ New Document ຈະມີໜ້າຕ່າງຂອງ Create New Document ຂຶ້ນມາ ກໍຄືວ່າໜຶ່ງ ມັນ ອັນທຳອິດຈະແມ່ນຊື່ ອັນຈະເປັນການໃສ່ຊື່ຂອງໄຟລ໌. ຕົວນີ້ເຮົາຈະໃສ່ເບື້ອງຕົ້ນເລີຍກໍໄດ້ ຫຼືວ່າໄປໃສ່ຕອນເວລາເຮົາເຮັດວຽກແລ້ວເຮົາຈຶ່ງເຊບກໍໄດ້ເນາະ. ອັນນີ້ເຮົາຈະໃສ່ໄປເລີຍເນາະ ກໍຄືວ່າຈະໃສ່ເປັນ Test ເນາະ. Destination ນີ້ເຮົາກໍບໍ່ໃສ່ກໍໄດ້. ເຮົາຈະມາເບິ່ງຢູ່ທີ່ຂະໜາດ. ຂະໜາດມັນຈະມີຫຼາກຫຼາຍຂະໜາດຂອງໜ້າເຈ້ຍເນາະ ຫຼາຍຂະໜາດ. ອັນນີ້ເຮົາຈະໃສ່ເປັນ A4 ໄປກ່ອນ. ອັນນີ້ເປັນລວງຂວາງ ລວງຕັ້ງຂອງໜ້າເຈ້ຍເນາະ. ນີ້ຈະເປັນລວງຂວາງຂະໜາດ ແລະ ຈະເປັນຫົວໜ່ວຍຂອງ ວ່າເຮົາຈະໃສ່ເປັນຫົວໜ່ວຍເປັນອີ່ຫຍັງ ລັກສະນະໃດເນາະ. ອັນນີ້ເຮົາຈະໃສ່ເປັນຊັງຕີແມັດ ເພາະວ່າໃນບ້ານເຮົາສ່ວນຫຼາຍຈະເຮັດເປັນຊັງຕີແມັດໄປກ່ອນ. ອັນຈະເປັນລວງຂອງໜ້າເຈ້ຍ ວ່າເຮົາຈະໃສ່ເປັນລວງໃດເນາະ ລວງຕັ້ງ ລວງນອນ. ອັນຈະເປັນອັນຈຳນວນຂອງໜ້າເຈ້ຍ ວ່າເຮົາຈະເຮັດຈັກໜ້າ ຫຼືວ່າເຮົາໃສ່ເປັນໜ້າດຽວກໍໄດ້ເນາະ ແລ້ວເຮົາໄປກຳນົດຕື່ມກໍໄດ້ຕາມພາຍຫຼັງ. ຕົວນີ້ຈະເປັນຄ່າສີເນາະ Color Mode ນີ້ຈະເປັນຄ່າສີທີ່ວ່າເຮົາຈະໃຊ້ງານ ວ່າເຮົາຊິໃຊ້ງານເປັນກ່ຽວກັບຫຍັງ. ເຮົາຈະໃຊ້ກ່ຽວກັບອອນລາຍ ຖ້າວ່າເຮົາຈະໃຊ້ກ່ຽວກັບເປັນປະເພດອອນລາຍບໍ່ ຫຼືວ່າເປັນລົງທາງເວັບໄຊຕ່າງໆ ຫຼືວ່າເປັນທາງ Facebook Social ນີ້ ເຮົາກໍໃຊ້ເປັນ RGB ເນາະ ເພາະ RGB ມັນຈະເປັນສີສົດ ແລ້ວມັນຈະມີອັນ CMYK CMYK ຈະເປັນສີສຳລັບໃຊ້ໃນໂຮງພິມ. ຖ້າວ່າເຮົາຈະສົ່ງໄປເປັນວຽກພິມ ງານພິມຕ່າງໆ ເຮົາຈະໃຊ້ເປັນ CMYK ມັນຈະມີຢູ່ສີ່ສີ ຕາມກັບໝຶກ ຕາມຕະລັບໝຶກຂອງເຮົາຫັ້ນເນາະ. ອາດຈະເຮັດເປັນ RGB ກ່ອນ. Resolution ຈະເປັນຄວາມລະອຽດຂອງງານເຮົາເນາະ. ອັນນີ້ມັນຈະມາເປັນ default ເປັນຢູ່ 300 ນະ. ທັງໃຫຍ່ສຸດ. ຖ້າວ່າຄອມສະເປັກທີ່ວ່າເຮົາບໍ່ສູງປານໃດ ເຮົາອາດຈະໃສ່ເອົາຕ່ຳກໍໄດ້ເນາະ ປະມານ 100 ຫຼື 150 ຫຼືວ່າຕ່ຳລົງໄປອີກກໍໄດ້ເນາະ. ຖ້າວ່າເຮົາໃສ່ໃຫຍ່ຫຼາຍ ອາດຈະເຮັດໃຫ້ຄອມເຮົານີ້ ຖ້າວ່າສະເປັກບໍ່ສູງ ມັນຈະເຮັດໃຫ້ຄອມເຮົານີ້ຊ້າ ມີການອັນນະ ປະມວນຜົນບໍ່ໄວນະ. ອັນນີ້ຈະໃສ່ປະມານ 200 ກໍໄດ້ເນາະ. ອັນອື່ນໆເຮົາກໍໃສ່ເປັນ default ມັນເລີຍເນາະ ຕາມທີ່ໂປຣແກຣມມັນຕັ້ງຂຶ້ນມາ. ຖ້າວ່າເຮົາຕິກໃສ່ Don't show again ເທື່ອໜ້າມັນຈະໃສ່ເຊັດເປັນຄ່ານີ້ເລີຍ. ເວລາເຮົາສັ່ງອັນ new document ປຶບ ມັນຈະຕັ້ງເປັນຄ່ານີ້ໂດຍ auto ຖ້າວ່າເຮົາ Don't show again ນະ. ອັນນີ້ເຮົາຈະບໍ່ໃສ່ເປັນອັນຕິກໃສ່ Don't show again ເຮົາໃສ່ເປັນ OK ໄປເລີຍເນາະ. ນີ້ ມັນຈະໄດ້ໜ້າຕ່າງຂອງໜ້າເຈ້ຍຂະໜາດ A4 ຂຶ້ນມາ. ອັນນີ້ຈະເປັນໜ້າຕາຂອງອັນນະ CorelDRAW ອັນນີ້ຈະເປັນ CorelDRAW X7. ໜ້າເຈ້ຍມັນຈະມີເປັນເງົາຂອງມັນ ເປັນເງົາເລັກນ້ອຍເນາະ ມັນຈະບໍ່ມີຜົນຫຍັງຕໍ່ກັບການພິມການຫຍັງຂອງເຮົາເນາະ. ເຊິ່ງວ່າຄວາມກວ້າງຂອງໜ້າເຈ້ຍນີ້ ທັງໝົດມັນຈະມີຢູ່ 45 ແມັດ ເຊິ່ງວ່າມັນມີຄວາມກວ້າງຫຼາຍ. ໜ້າເຈ້ຍມັນຈະມີຄວາມກວ້າງຫຼາຍ ເຮົາສາມາດເຮັດຢູ່ນອກໜ້າເຈ້ຍກໍໄດ້ນະ. ເຮັດວຽກຢູ່ນອກພື້ນທີ່ໜັງໜ້າເຈ້ຍ ຂອງໜ້າເຈ້ຍກໍໄດ້ ເພາະວ່າພື້ນທີ່ມັນມີຄວາມກວ້າງຫຼາຍ ເຊິ່ງວ່າໜ້າເຈ້ຍຂອງ CorelDRAW ມີຄວາມກວ້າງຫຼາຍເນາະ. ບາດນີ້ເຮົາຈະມາເບິ່ງເຄື່ອງມືຕ່າງໆຢູ່ໃນອັນນະ CorelDRAW ນີ້ເນາະ. ມັນຈະມີລັກສະນະໃດເນາະ. ທາງເທິງ ທາງດ້ານເທິງນີ້ ເຂົາຈະເອີ້ນວ່າເປັນ menu bar ເນາະ. ມັນຈະມີ File ມີ Edit ມີ View ມີ Range ມີ Arrange ຕ່າງໆ ຢູ່ນີ້ເນາະ. ພວກ Effect ນີ້ ມັນຈະຢູ່ທາງດ້ານເທິງນີ້. ຖ້າວ່າທາງເທິງນີ້ເສຍ ມັນຈະເບິ່ງ ເຮົາຈະມາຄລິກຂວາຢູ່ພື້ນທີ່ວ່າງໆຢູ່ທາງດ້ານນີ້ ຄລິກຂວາມັນຈະມີຢູ່ menu bar ນີ້ ຈະເປັນ menu bar ເນາະ. ຖ້າວ່າຕົວໃດເສຍ ມັນຈະມາເບິ່ງຢູ່ທີ່ທາງດ້ານນີ້ ເຮົາມາຄລິກຂວາໃສ່ ມັນຈະມີຢູ່ນີ້. Start bar ມັນຈະຢູ່ດ້ານລຸ່ມ Status bar ເນາະ Stand bar ມັນຈະຢູ່ຕົວນີ້ ຄື ນີ້ມັນຈະເປັນເມນູຕ່າງໆເນາະ. ໃນການຈັບເຮັດເປັນມືນີ້ ເຮົາຈະໃສ່ຄລິກລູກຄິງຢູ່ທີ່ຄີບອດເນາະ. ຖ້າວ່າເຮົາຄົມລູກຄິງຢູ່ທີ່ຄີບອດ ມັນຈະເປັນເຄື່ອງມື ເປັນມືຈັບໃນການຈັບຍ້າຍ ຈັບໃນການເບິ່ງມຸມມອງຂອງພື້ນທີ່ທີ່ວ່າເຮົາຢາກເບິ່ງຢູ່ໃນຈໍຂອງເຮົາເນາະ. ເວລາເຮົາເລື່ອນລູກຄິງຂຶ້ນລົງ ມັນຈະເປັນການຊູມອອກຊູມເຂົ້າ. ອັນນີ້ຈະເປັນຄີລັດເລັກນ້ອຍເນາະ. ບາດນີ້ເຮົາຈະມາເບິ່ງແຖບ toolbar ເນາະ ທາງດ້ານຂ້າງ ມັນຈະເອີ້ນວ່າແຖບ toolbar ເປັນເຄື່ອງມື ພວກກ່ອງເຄື່ອງມືຕ່າງໆ ຈະຢູ່ທາງດ້ານຂ້າງເບື້ອງຊ້າຍມືນີ້. ສ່ວນເບື້ອງຂວາມືມັນຈະເປັນແຖບ palette ຂອງສີ ສີຕ່າງໆ ມັນຈະຢູ່ທາງດ້ານຂວາມືນີ້ເນາະ. ແລະຈະມີ option ຕ່າງໆ ທີ່ວ່າມັນຈະຂຶ້ນຢູ່ທາງດ້ານຂ້າງ ຄລິກໃສ່ມັນຈະຢູ່ທາງດ້ານຂ້າງນີ້ ແລະມັນຈະມີຢູ່ອັນນະ Quick Custom ມັນຈະຢູ່ທາງລຸ່ມນີ້. ຖ້າວ່າເຮົາຢາກໄດ້ຕົວໃດເພີ່ມ ເຮົາກໍມາຄລິກຢູ່ນີ້ ແລ້ວກໍຕິກໃສ່ ມັນກໍຈະ ອອກມາທາງດ້ານຂ້າງ ມາໂຊທາງດ້ານຂ້າງນີ້ ໃຫ້ເຮົາໄດ້ຄລິກເບິ່ງໄດ້ງ່າຍ. ຕົວຢ່າງວ່າຈະໃສ່ເປັນພວກເທັກ ເປັນເຊັກ ພວກນະ ສະເລັກເຕີ ເປັນພວກເທັກຕ່າງໆເນາະ. ຖ້າວ່າເຮົາຢາກໃສ່ພວກເທັກ ມັນອາດຈະໃສ່ໄດ້ ໃສ່ຫຼາຍເນາະ ເຮົາອາດຈະໄວ້ທາງຂ້າງກໍໄດ້ເນາະ. ຖ້າວ່າບໍ່ຢາກໃສ່ ເຮົາກໍປິດມັນລົງ ມັນຈະຢູ່ດ້ານຂ້າງນີ້. ອັນນີ້ຈະມາອະທິບາຍກ່ຽວກັບ ອັນນ່າ ເຄື່ອງມືຕ່າງໆ ຢູ່ທາງດ້ານຊ້າຍມືນີ້ ວ່າມັນເຮັດຫຍັງໄດ້ແດ່ນະ. ອັນທຳອິດເລີຍກໍຄືວ່າ Pick Tool ນະ. Pick Tool ເປັນເຄື່ອງມືໜຶ່ງທີ່ວ່າຈະໄດ້ໃຊ້ຕະຫຼອດ ໂຕ Pick Tool ນີ້ ເພື່ອວ່າຢາກຈັບວັດຖຸ ໃນການຈັບ ໝູນ ຫຼືວ່າຫຍໍ້ຂະຫຍາຍຕ່າງໆ ມັນຈະໃຊ້ເຄື່ອງມືຂອງ Pick Tool ນີ້. ຕົວຢ່າງວ່າເຮົາຈະສ້າງ Object ໃດໜຶ່ງຂຶ້ນມາ ກໍຄືຮູບສີ່ຫຼ່ຽມນີ້ ແລ້ວມາໃສ່ Pick Tool ນີ້ ເພື່ອຈັບ ຍ້າຍ ຫຍໍ້ຂະຫຍາຍ ອາດຈະໃຊ້ເປັນ Pick Tool ນີ້ ຈັບພື້ນທີ່. ນີ້ເປັນເຄື່ອງມືຂອງ Pick Tool. ຖ້າວ່າເຮົາຄລິກບາດໜຶ່ງ ມັນຈະເປັນຮູບສີ່ຫຼ່ຽມຢູ່ອ້ອມຮອບ ຫຼືວ່າຢູ່ແປດຈຸດ ຢູ່ອ້ອມຮອບນີ້ ສີ່ຫຼ່ຽມນ້ອຍໆນີ້ ຢູ່ອ້ອມຮອບ Object ຂອງເຮົານີ້. ຖ້າວ່າເຮົາຄລິກອີກບາດໜຶ່ງ ມັນຈະເປັນລັກສະນະລູກສອນ. ອັນນີ້ຈະທາງດ້ານແຈຂອງມັນ ຫຼືວ່າມຸມຂອງມັນ ມັນຈະເປັນໃຫ້ໝູນ ຫຼືງ່ຽງວັດຖຸເຮົາ. ທາງດ້ານກາງ ມັນຈະເປັນການໃຫ້ວັດຖຸເຮົາໂຍກ ຫຼືວ່າເປັນມຸມທີ່ວ່າສະຫຼຽງ ລັກສະນະນີ້ ໂຍກໄປໂຍກມາໄດ້ ເປັນລັກສະນະນີ້ ວ່າຂຶ້ນລົງ ເປັນລັກສະນະນີ້. ຕົວທາງກາງມັນຈະເປັນຈຸດໝູນເນາະ ໝູນລັກສະນະນີ້. ຖ້າວ່າເຮົາມາໄວ້ນີ້ ມັນກໍຈະໝູນອ້ອມແກນຂອງມັນ. ນີ້ຈະເປັນເຄື່ອງມືຂອງ Pick Tool Pick Tool. ຕໍ່ມາເປັນເຄື່ອງມືຂອງ Shape Tool ຈະເປັນໂຕນີ້ນະ. ອັນນີ້ຈະອະທິບາຍແຕ່ເຄື່ອງມືທີ່ວ່າໄດ້ໃຊ້ຢູ່ເລື້ອຍໆ. ຖ້າວ່າເຮົາຢາກເບິ່ງເຄື່ອງມືອື່ນໆ ກໍຄືວ່າຄລິກຄ້າງໄວ້ ຄລິກເມົາສ໌ຄ້າງໄວ້ຢູ່ທີ່ລູກສອນ ຢູ່ທີ່ເຄື່ອງມືໃດໜຶ່ງ. ຖ້າວ່າມັນມີອັນສາມຫຼ່ຽມນ້ອຍໆຢູ່ນີ້ ມັນຈະມີເຄື່ອງມືທີ່ວ່າຊ້ອນຢູ່ທາງໃນ ເຊື່ອງຢູ່ທາງໃນ ກໍຄືວ່າເຮົາຄລິກຄ້າງໄວ້ ມັນຈະມີນີ້ຂຶ້ນມາ ມັນຈະມີ Pick Tool ມີ Freehand Pick ຫຼືວ່າ Free Transform ມັນຈະຢູ່ທາງໃນນີ້ນະ. ອັນນີ້ເຄື່ອງມື Shape Tool ຖ້າວ່າເຮົາຄລິກຄ້າງໄວ້ ມັນກໍມີຫຼາຍໆເຄື່ອງມືຢູ່ທາງໃນ ກໍຄືວ່າມີ Shape Smooth ມີ Similar ມີ Twist ມີ Attack ມີຫຼາຍໆອັນ. ອັນນີ້ເຮົາຈະໃຊ້ Shape Tool. Shape Tool ຈະໃຊ້ໄດ້ກໍຕໍ່ເມື່ອເຮົາຄລິກແລ້ວມັນຈະບໍ່ມີຫຍັງ ເກີດຂຶ້ນເນາະ. ຖ້າວ່າ ກໍຕໍ່ເມື່ອວ່າມີອອບເຈັກໃດໜຶ່ງຂຶ້ນມາເຊັ່ນດຽວກັນ. ອັນນີ້ເຮົາແຕ້ມຮູບສີ່ຫຼ່ຽມ. ໃນຊາບທູນ ແມ່ນເຄື່ອງມືທີ່ວ່າໄວ້ນະ ປັບແຕ່ງວັດຖຸ ລັກສະນະນີ້. ຖ້າວ່າເຮົາມາຄລິກໃສ່ປິກທູນ ມັນຈະເປັນຮູບເສັ້ນຂາດໆນີ້. ນີ້ຄວາມໝາຍວ່າເຮົາສາມາດດັດແກ້ອອບເຈັກນັ້ນ ຫຼືວ່າວັດຖຸນັ້ນ ກໍຄືວ່າໃຫ້ມັນເປັນມຸມທີ່ວ່າມີຄວາມໂຄ້ງໜ້ອຍໜຶ່ງ ລັກສະນະນີ້ເນາະ. ເຮົາກໍມາດຶງທີ່ຈຸດນີ້ ດຶງໄປເນາະ ມັນຈະເປັນຊາບທູນ ໄວ້ເພື່ອດັດວັດຖຸ ຫຼືວ່າດັດແປງວັດຖຸໃຫ້ໄປຕາມຄວາມຕ້ອງການຂອງເຮົາເນາະ. ນີ້ເຄື່ອງມືຂອງຊາບທູນ. ເຮົາລອງໃສ່ຟຣີແຮນ ເຮົາໃສ່ຊາບທູນ. ຖ້າວ່າເຮົາເຮັດເປັນ ຄອນເວີດເປັນເສັ້ນເຄີບ ເສັ້ນໂຄ້ງ ລັກສະນະນີ້ ເຮົາກໍສາມາດແປງວັດຖຸໄດ້. ອັນນີ້ຈະເປັນເຄື່ອງມືຊາບທູນນະ. ຕໍ່ມາຈະເປັນ ອັນອື່ນເຮົາບໍ່ຄ່ອຍໄດ້ໃຊ້ນະ. ຕໍ່ມາອາດຈະເປັນຄຣອບ ຄຣອບກໍເປັນການຕັດວັດຖຸ ຫຼືວ່າເອົາວັດຖຸສ່ວນທີ່ວ່າເຮົາຕ້ອງການ ຄືວ່າລາກເອົາວັດຖຸນັ້ນ ລັກສະນະນີ້. ເຮົາມີວັດຖຸຂຶ້ນມາ ເຮົາສ້າງວັດຖຸຂຶ້ນມາ ຖ້າວ່າເຮົາຢາກເລືອກເອົາສ່ວນໃດສ່ວນໜຶ່ງ ເຮົາກໍເລືອກເອົາລັກສະນະນີ້ນະ ຫຼືວ່າດຶງກໍໄດ້. ແລ້ວກໍຫຼັງຈາກນັ້ນເຮົາກໍເອັນເຕີຢູ່ທີ່ຄີບອດ ມັນກໍຈະໄດ້ສ່ວນທີ່ເຮົາຕ້ອງການນະ. ຕໍ່ມາ ໄນຟ໌ນະ ກໍຄືມີດ ລັກສະນະນີ້. ອັນນີ້ຈະເປັນການເອົາສ່ວນທີ່ວ່າແຍກສ່ວນຂອງວັດຖຸອອກຈາກກັນ. ສົມມຸດວ່າເປັນຮູບສີ່ຫຼ່ຽມນີ້ເນາະ ເຮົາຈະເຮັດເປັນຄ້າຍໆກັບເມນູ ຫຼືວ່າເປັນຜ້າໃດໜຶ່ງ ເຮົາກໍຄລິກ ຄລິກຄ້າງໄວ້ລັກສະນະນີ້. ເອົາໄວ້ຢູ່ຈຸດນີ້ ມັນຈະເປັນການແຍກກັນ ເປັນການແຍກຂອງອອບເຈັກອອກຈາກກັນ ເປັນການປາດອອກຈາກກັນ. ອັນນີ້ຈະເປັນໄນຟ໌ ເປັນມີດ. ອັນນີ້ຈະເປັນການລົບອອກ. ອັນນີ້ເປັນອີເຣເຊີ ເຮົາຕ້ອງໄດ້ຊີເລັກອອບເຈັກກ່ອນ. ຊີເລັກ ເຮົາຕ້ອງໄດ້ໃສ່ປິກທູນຄືເກົ່າ ເຮົາຕ້ອງໃສ່ໂຕອີເຣເຊີ ຫຼື ຜ່ານ ມັນຈະເປັນການເອົາອອບເຈັກເປັນລັກສະນະນີ້. ຖ້າເຮົາໃສ່ອີເຣເຊີ ມັນຈະເປັນລັກສະນະນີ້ເນາະ. ມັນຈະເປັນກຸ່ມດຽວກັນ. ຕໍ່ມາຈະເປັນຊູມເນາະ ຊູມມັນກໍມີຢູ່ສອງອັນ ກໍຄືຊູມກັບຟຣີແຮນ. ຖ້າວ່າເຮົາຢາກຊູມຢູ່ຈຸດໃດຈຸດໜຶ່ງ ກໍຄືວ່າເຮົາຄລິກໃສ່ທີ່ຊູມຫັ້ນ ແຕ່ວ່າຢາກຊູມທີ່ຈຸດນ້ອຍໆ ເຮົາກໍຄລິກລາກເອົາຕາມຈຸດນ້ອຍໆນີ້ ມັນຈະຂຶ້ນມາຕາມໃຫ້ເຮົາເຫັນຢູ່ນີ້ເນາະ. ຊູມ ຖ້າວ່າຄລິກທົ່ວໄປ ມັນຈະເປັນລັກສະນະນີ້ ຄລິກໆ ນີ້ເຮົາເລື່ອນຢູ່ທີ່ລູກຄິງຢູ່ເມົາ ຊູມອອກຊູມເຂົ້າ ແຕ່ກໍບໍ່ຄ່ອຍໄດ້ໃຊ້ໂຕເຄື່ອງມືຂອງຊູມ ເຮົາຈະໃຊ້ໂຕລູກຄິງຫັ້ນຫຼາຍກວ່າ ແລ້ວຈະມີແຜ່ນ ແຜ່ນ ຫຼື ແຮນ ຈັບ ເປັນຕົວຈັບອອບເຈັກ ຈັບໜ້າເຈ້ຍໄປພື້ນທີ່ທີ່ວ່າເຮົາຕ້ອງການນັ້ນນະ. ຕົວນີ້ກໍສ່ວນຫຼາຍກໍບໍ່ຄ່ອຍໄດ້ໃຊ້ນະ ສອງຕົວນີ້. ຕໍ່ມາຈະເປັນຟຣີແຮນ ນີ້ ມັນຈະມີຫຼາຍໆເຄື່ອງມື. ຟຣີແຮນນີ້ ກໍຄືເຮົາຈະສາມາດເຮັດໄປຕາມຟຣີແຮນເລີຍກໍໄດ້ນະ ເປັນລັກສະນະນີ້ນະ. ຖ້າວ່າຢາກເຮັດເປັນເສັ້ນຊື່ ກໍຄືຄລິກບາດໜຶ່ງແລ້ວກໍວາງ ມັນຈະເປັນເສັ້ນຊື່. ຖ້າວ່າຢາກເຮັດເປັນເສັ້ນຊື່ ກໍຄືຂົ່ມຄອນໂທຣນໄວ້ໃຫ້ເປັນເສັ້ນຊື່ ຄລິກນະ ຄລິກວາງ ຂົ່ມຄອນໂທຣນໄວ້ເປັນເສັ້ນຊື່ ແລ້ວກໍຄລິກອີກ ຄືຈຸດສຸດທ້າຍ. ຖ້າຢາກເຮັດເປັນເສັ້ນຕາມຄື້ນ ກໍຄືວ່າຄລິກຄ້າງໄວ້ ເຮົາເມົາລາກໄປຕາມເສັ້ນທີ່ວ່າເຮົາຕ້ອງການ ທີ່ວ່າເຮົາຢາກໄດ້ເນາະ. ອັນນີ້ຈະເປັນເສັ້ນລາຍຊິກແຊັກຕາມຄວາມຕ້ອງການຂອງເຮົານະ. ເວລາເຮົາຢາກລຶບ ກໍຄືຄລິກປິກທູນນີ້ ແລ້ວກໍຄລິກເມົາກວມເອົາພື້ນທີ່ທີ່ວ່າເຮົາຕ້ອງການຢາກລຶບ. ຖ້າວ່າມັນບໍ່ກວມ ມັນຈະແມ່ນ ຈະບໍ່ເປັນການເລືອກເນາະ ລັກສະນະນີ້. ຖ້າວ່າມັນບໍ່ກວມ ລັກສະນະນີ້ມັນຈະບໍ່ເປັນການເລືອກ. ຖ້າວ່າເຮົາຢາກເອົາ ເຊເລັກເອົາສະເພາະສອງອັນນີ້ ເຮົາກໍແມ່ນຂົ່ມອານຄ້າງໄວ້ ເພື່ອຢາກເລືອກສອງອອບເຈັກນີ້ ກໍຄືຂົ່ມອານໄວ້ບາດໜຶ່ງ ມັນຈະເປັນການເລືອກສອງອອບເຈັກນີ້. ອັນນີ້ຈະເປັນການເລືອກ ນີ້ຈະເປັນວິທີການເລືອກອອບເຈັກໜ້ອຍໜຶ່ງ. ເຮົາຂົ່ມອານ ແລ້ວກະຄລິກເມົາຜ່ານ ມັນຈະເປັນການເລືອກ. ຖ້າວ່າເຮົາບໍ່ຂົ່ມອານ ມັນຈະບໍ່ເປັນການເລືອກ ນີ້ ມັນຈະບໍ່ສາມາດເລືອກໄດ້. ຖ້າວ່າຈະເລືອກໂດຍບໍ່ຂົ່ມອານ ກໍຄືຄລິກເມົາກວມເອົາອອບເຈັກຂອງທັງພື້ນທີ່ນັ້ນ ມັນຈະເປັນການເລືອກເນາະ. ຖ້າເຮົາຢາກລຶບເບິດກໍຄືຄລິກກວມເອົາໝົດ ແລ້ວກະຂົ່ມດີລີດຢູ່ທີ່ຄີບອດ ຈະເປັນການລຶບ ນີ້ຈະເປັນຟຣີແຮນ. ອັນນີ້ຈະເປັນທູພອຍໄລ ກໍບໍ່ຄ່ອຍໄດ້ໃຊ້ເນາະ. ກໍບໍ່ຄ່ອຍໄດ້ໃຊ້ ບໍ່ປານໃດ. ຕົວນີ້ຈະເປັນລັກສະນະເປັນບຣັຊນະ ອັນນີ້ຈະເປັນເສັ້ນບຣັຊຕ່າງໆ. ເລືອກເສັ້ນບຣັຊນະ ນີ້ຈະເປັນບຣັຊ ນີ້ຈະເປັນເພັນທູນ ເພັນທູນໃນຄໍຣດໍກໍໄດ້ໃຊ້ຈຳນວນໜຶ່ງ ເອົາໄວ້ຖ້າດຣາຟພວກອັນກາຕູນບໍ ຫຼືວ່າເປັນອັນໂລໂກ້ໃນທີ່ວ່າເຮົາຕ້ອງການຢາກດຣາຟຄືນ ນີ້ຈະເປັນເພັນທູນ. ອັນອື່ນເຮົາກໍບໍ່ຄ່ອຍໄດ້ໃຊ້ນະ. ຕໍ່ມາຈະເປັນສະມາດຟິວ Smart Fill ມີຄວາມສາມາດກໍຄືວ່າຢອດສີໃສ່ພື້ນທີ່ທີ່ເຮົາຕ້ອງການເຮັດອອກມານະ ກໍຄືວ່າຢອດສີ ກໍຄືຢອດ ຄລິກພື້ນທີ່ນີ້ ມັນຈະໄດ້ພື້ນທີ່ນີ້ອອກມາ ຄລິກ ມັນຈະໄດ້ພື້ນທີ່ນີ້ອອກມາເລີຍນີ້. ອັນນີ້ແມ່ນຄວາມສາມາດຂອງ Smart Fill. ຖ້າວ່າພື້ນທີ່ບໍ່ຕັດກັນ ມັນກໍຈະລວມກັນໄປເລີຍນະ. ນີ້ ແຕ່ວ່າພື້ນທາງໃນມັນຈະບໍ່ເປັນລັກສະນະນີ້. ອັນນີ້ເປັນ Smart Fill. ນີ້ ຈະເປັນຊິ້ນສ່ວນຕ່າງໆ ຖ້າວ່າເຮົາຢາກຄລິກອອກມາເປັນລັກສະນະນີ້ນະ. ອັນນີ້ຈະເປັນຄວາມສາມາດຂອງ Smart Fill ຄື Smart Fill ຕົວນີ້. ຕໍ່ມາຈະເປັນ Rectangle ກໍຄືເປັນຮູບສີ່ຫຼ່ຽມ. ເຮົາຈະລົບນີ້ອອກກ່ອນ. Rectangle ເປັນຮູບສີ່ຫຼ່ຽມ. ຖ້າວ່າເຮົາຢາກເຮັດຮູບສີ່ຫຼ່ຽມ ກໍຄືຄລິກລາກອອກມາເປັນຮູບສີ່ຫຼ່ຽມ. ຖ້າວ່າເຮົາຢາກເຮັດເປັນຮູບສີ່ຫຼ່ຽມສາກ ກໍຄື ກົດອັນນ່າ Control ໄວ້ ມັນຈະເປັນຮູບສີ່ຫຼ່ຽມສາກ. ຖ້າວ່າເຮົາຢາກສ້າງສີ່ຫຼ່ຽມອອກຈາກຈຸດເຄິ່ງກາງ ກໍຄືກົດ Control Alt ຂໍໂທດ ກົດ Control Shift ຄ້າງໄວ້ເນາະ ມັນຈະສ້າງສີ່ຫຼ່ຽມຈາກຈຸດເຄິ່ງກາງ. ມັນຈະສ້າງສີ່ຫຼ່ຽມຈາກຈຸດເຄິ່ງກາງ ເປັນຮູບສີ່ຫຼ່ຽມສາກ. ຖ້າວ່າເຮົາຢາກເຮັດເປັນຮູບສີ່ຫຼ່ຽມທຳມະດາ ກໍຄືວ່າຄລິກລາກທຳມະດາ ເຮົາບໍ່ກົດຫຍັງ ກໍຄລິກເມົາສ໌ລາກທຳມະດານີ້ ລັກສະນະນີ້. ແລ້ວຈະມີ Three Point Rectangle ກໍຄືຈະເປັນສາມຈຸດ ໜຶ່ງຈຸດ ສອງ ສາມ ເນາະ ມັນຈະເປັນການລາກອອກເປັນຮູບສີ່ຫຼ່ຽມ ກໍບໍ່ຄ່ອຍໄດ້ໃຊ້ປານໃດເນາະ. ສ່ວນຫຼາຍຈະໃຊ້ແຕ່ Rectangle ນີ້. ຕໍ່ມາເປັນ Ellipse Tool ກໍຄືຮູບວົງມົນ. ຖ້າວ່າເຮົາຢາກເຮັດຮູບວົງມົນ ອັນນີ້ຈະເປັນຮູບວົງຣີເນາະ ເປັນຮູບລັກສະນະເປັນວົງມົນທີ່ມີຄວາມຍາວ. ຖ້າວ່າເຮົາຢາກເຮັດເປັນຮູບວົງມົນ ກໍຄືກົດ Control ຄ້າງໄວ້ ມັນຈະເປັນຮູບວົງມົນ. ຖ້າວ່າຮູບວົງມົນຈາກຈຸດເຄິ່ງກາງ ກໍຄືກົດ Control Shift ມັນຈະສ້າງຈາກຈຸດເຄິ່ງກາງ ລັກສະນະນັ້ນ. ມັນຈະມີ Three Point ຄືກັນ ລັກສະນະດຽວກັນກັບຂອງຮູບສີ່ຫຼ່ຽມ. ເຮົາຄລິກ ຄລິກລາກ ມັນຈະເປັນລັດສະໝີຂອງຮູບວົງມົນທີ່ວ່າເຮົາລາກອອກໄປນີ້ ຄລິກວາງໄວ້ ມັນຈະເປັນລັດສະໝີ ລັກສະນະນີ້. ຄລິກ ມັນຈະເປັນການເລືອກວ່າເຮົາຈະເອົາເທົ່າໃດ ມັນກໍບໍ່ຄ່ອຍໄດ້ໃຊ້ພໍປານໃດ. ຕໍ່ມາຈະເປັນ Polygon Tool ຂໍອະນຸຍາດລົບ. ຕໍ່ມາຈະເປັນ Polygon Tool ເປັນຮູບລາຍແຈ ຈະຢູ່ນີ້. ຖ້າວ່າເຮົາຄລິກເມົາສ໌ຄ້າງໄວ້ ມັນຈະມີຫຼາຍໆອັນຢູ່ນີ້ເນາະ. ເຮົາຈະມາອະທິບາຍກ່ຽວກັບ Polygon ກັນ Polygon ກັນ. ນີ້ Polygon ກໍລັກສະນະດຽວກັນ ຄືມັນຈະມີຮູບຫ້າຫຼ່ຽມອອກມາກ່ອນເນາະ ຮູບຫ້າຫຼ່ຽມນີ້. ຖ້າວ່າເຮົາເຮັດເປັນຫ້າຫຼ່ຽມທົ່ວໄປ ຖ້າວ່າເຮົາກົດ Control ຄ້າງໄວ້ ມັນຈະເປັນຫ້າຫຼ່ຽມທີ່ວ່າສະເໝີ. ຫຼ່ຽມນີ້. ຖ້າວ່າເຮົາຢາກໄດ້ຫຼາຍຫຼ່ຽມກໍຄື ມັນຈະເບິ່ງຢູ່ແຖບນີ້ ມັນຈະປ່ຽນແປງໄປຕາມຮູບຮ່າງຂອງ object ຫຼືວ່າວັດຖຸທີ່ວ່າເຮົາສ້າງຂຶ້ນນັ້ນ ເປັນຮູບສີ່ຫຼ່ຽມ ຫຼືວົງມົນ ຫຼືວ່າອັນໃດກໍແລ້ວແຕ່ເນາະ. ນີ້ເປັນຮູບສີ່ຫຼ່ຽມ ຮູບວົງມົນ. ອັນນີ້ຮູບຫ້າຫຼ່ຽມ ຫ້າແຈເນາະ. ມັນຈະມີຮູບພວກນີ້ຂຶ້ນມາ ຈະເປັນຮູບ ອັນນີ້ຮູບວົງມົນປຶບ ມັນຈະມີພວກນີ້ຂຶ້ນມາ ອັນນີ້ເນາະ. ອັນນີ້ເປັນປັບ ຈະມີລັກສະນະນີ້ ຖ້າວ່າເຮົາຢາກປັບເປັນອົງສາຂອງມັນ. ຖ້າວ່າເຮົາຄລິກຮູບສີ່ຫຼ່ຽມປຶບ ມັນຈະມີມຸມໃຫ້ເຮົາຂຶ້ນມາວ່າເຮົາຈະໃສ່ເປັນມຸມແນວໃດ. ລັກສະນະນີ້ ມັນຈະຢູ່ທາງດ້ານນີ້ນະ ໃສ່ເປັນຫ້າ ເຮົາຊິເອົາເປັນມຸມຄືແນວໃດ ຈະຢູ່ທາງລັກສະນະນີ້ ໃສ່ເປັນສູນ. ແລະ ເຮົາສັງເກດເຫັນວ່າມັນມີຕະແກ. ໂອເຄ EP ຕໍ່ໄປເຮົາຈຶ່ງຊິອະທິບາຍເພີ່ມເຕີມຢູ່ທາງດ້ານເທິງນີ້ວ່າມັນມີຄວາມສາມາດມັນຄືແນວໃດແດ່ເນາະ. ອັນນີ້ຈະເປັນລັກສະນະນີ້ ອັນນີ້ຈະເປັນຫ້າຫຼ່ຽມເນາະ ມັນຈະມີຫ້າຫຼ່ຽມ ຫົກຫຼ່ຽມ ມັນຈະຢູ່ນີ້ເນາະ ລັກສະນະນີ້. ແລະ ມັນຈະມີຮູບສະຕາ ສະຕາມັນຈະມີຫຼາຍຫຼ່ຽມຢູ່ນີ້. ອັນນີ້ຈະເປັນຄວາມເລິກຂອງຮູບ ອັນນີ້ຈະເປັນມຸມ ເປັນແຈຂອງຮູບດາວ. ອັນຈະເປັນຄວາມເລິກຂອງມັນ. ນອກຈາກນັ້ນມັນຈະມີຄອມເພລັກ ອາດຈະມາປັບຄວາມເລິກຢູ່ນີ້ ແລະ ມຸມຢູ່ນີ້. ຈຳນວນແຈ ຫຼືວ່າພອຍຂອງມັນ ຈຸດຂອງມັນເນາະ. ແລະ ຕໍ່ມາມັນຈະເປັນກຣາຟ ກຣາຟເປເປີ ເປັນລັກສະນະເປັນຕາຕະລາງ ລັກສະນະນີ້ເນາະ. ຕາຕະລາງເຮົາກໍສາມາດເພີ່ມໄດ້. ເຮົາສາມາດເພີ່ມ ຈະເພີ່ມໄດ້ກໍຕໍ່ເມື່ອເຮົາເພີ່ມຢູ່ນີ້ກ່ອນນະ. 447 ລັກສະນະນີ້. ຕໍ່ມາຈະເປັນສະໄປຣໍ ຮູບກົ້ນຫອຍ. ຮູບກົ້ນຫອຍມັນຈະມີອອກຈາກລັກສະນະນີ້ເນາະ ຄວາມຫ່າງ ມັນຈະເປັນລັກສະນະຄວາມຫ່າງຂອງມັນ. ເຮົາຈະເບິ່ງຢູ່ສອງອັນນີ້ ຈະເບິ່ງນີ້ ລອງຫຼິ້ນໆເບິ່ງ ມັນມີຫຼາຍເມນູໃຫ້ເລືອກນະ ແລະ ແຕ່ມັນຈະມີອັນນ່າ ເບສິກເຊບ ເບສິກເຊບນີ້ ຕົວເບສິກເຊບ ມັນຈະມີເປັນຮູບສີ່ຫຼ່ຽມ ທີ່ມີອັນນ່າ ງ່ຽງໆ ລັກສະນະນີ້ເນາະ. ເຮົາ ຫາກມາເບິ່ງຢູ່ທາງດ້ານເທິງນີ້ ມັນຈະມີຫຼາຍຮູບແບບ ກໍຄືຢູ່ນີ້ ນີ້ຈະມີຮູບແບບຫຼາຍໆອັນໃຫ້ເຮົາເລືອກເນາະ. ຕໍ່ມາຈະເປັນ Arrow Arrow ກໍມີຫຼາຍລັກສະນະຄືກັນ Arrow ນີ້. ຕໍ່ມາກໍເປັນ Flowchart ກໍມີຫຼາຍລັກສະນະ Flowchart ໃຫ້ເຮົາເລືອກ. Banner ກໍມີຫຼາຍລັກສະນະຄືກັນ ຄືວ່າຢູ່ນີ້ ມັນຢູ່ດ້ານເທິງນີ້ ເຮົາຢາກໄດ້ລັກສະນະໃດ ຂຶ້ນກັບເຮົາອອກແບບ. ແລະ ນອກຈາກນັ້ນຈະມີອັນ Call Out Call Out ລັກສະນະເປັນຄອມເມັນ ຈະຢູ່ດ້ານເທິງນີ້. ຫຼາຍອັນຢູ່. ຕໍ່ມາຈະເປັນ Text Tool Text Tool ນີ້ Text Tool F8 ນີ້ ອັນນີ້ຈະ default ມັນຈະຢູ່ 24 Arrow ນີ້ເນາະ ຈະເປັນ Text Tool. Text ເຮົາສາມາດເຮັດເປັນພາຣາກຣາຟໄດ້ ກໍຄືຕໍ່ເມື່ອວ່າເຮົາຄລິກ Text ແລ້ວເຮົາຈະເຮັດເປັນລາກເມົາສ໌ກວມເອົາພື້ນທີ່ທີ່ວ່າເຮົາຢາກເຮັດ ມັນຈະເປັນລັກສະນະນີ້. ອັນນີ້ຈະເປັນເຮັດລັກສະນະອັນເປັນໜັງສືພິມ ຖ້າວ່າເຮົາຢາກເຮັດລັກສະນະນີ້. ເຮົາສາມາດ insert text ທີ່ເປັນຕົວຢ່າງໄດ້. ມັນຈະເປັນ text ຕົວຢ່າງ. ອັນນີ້ຈະເປັນ ເອີ້ນວ່າເປັນພາຣາກຣາຟ ເປັນວັກ ເປັນບົດຄວາມ. ຖ້າວ່າເຮົາຈະພິມທົ່ວໄປ ກໍຄືວ່າຄລິກ ແລ້ວເຮົາກໍສາມາດພິມທົ່ວໄປ ເຮັດເປັນພາສາລາວ ພາສາອັງກິດ ປ່ຽນຟອນ ປ່ຽນໄດ້ ກໍຄືຢູ່ທາງດ້ານຂ້າງນີ້ ມັນຈະເປັນຂະໜາດຂອງຟອນ. ອັນນີ້ຈະເປັນການວັດແທກວ່າຂອງເຮົາມັນຍາວເທົ່າໃດເນາະ ຢ່າງວ່າຕົວນີ້ມາຫາຕົວນີ້ ຍາວເທົ່າໃດ 99 3 ນີ້ເປັນການເອົາແທກຂຶ້ນທາງດ້ານເທິງ ຫຼືວ່າເປັນມຸມ ກໍແລ້ວແຕ່ເນາະ. ຕໍ່ມາໂຕນີ້ອາດຈະເປັນໂຕ ກໍບໍ່ຄ່ອຍໄດ້ໃຊ້ໂຕນີ້ເນາະ ເປັນໂຕເຄື່ອງໝາຍຈຸດຕ່າງໆ. ຈະເຮັດຢູ່ໂຄງຮ່າງການຈັດຕັ້ງຕ່າງໆ. ຕໍ່ມາຈະມີເຄື່ອງໝາຍໂຕ Drop Shadow ຫຼືວ່າເຄື່ອງມືຕ່າງໆ ຈະຕໍ່ໄປຈຶ່ງຊິອະທິບາຍຕື່ມເຈົ້າ. ວັນນີ້ຂໍຈົບສ່ຳນີ້ກ່ອນ.